ລູກກະເອົາໄປໂຮງຮຽນເນາະ ໄປເກັບກະຕຸກ ກະໄປເກັບກາງຄືນ ໄປເກັບຕັ້ງແຕ່ 5 ໂມງແລງ ກັບມາກະ 2 ໂມງ 3 ໂມງກາງຄືນ. ແລະແມ່ນລູກໄດ້ຝາກໄວ້ນຳເອື້ອຍເພິ່ນ ຝາກໄວ້ນຳເອື້ອຍ ໃຫ້ເອື້ອຍດູແລແທນ ເບິ່ງແຍງແທນ. ມັນກະບໍ່ພໍໃຊ້ຈ່າຍໃນຄອບຄົວເນາະ ຊີວິດກະ ຄອບຄົວກະນີ້ແຫຼະ ຫາເຊົ້າກິນຄ່ຳ ແຕ່ລະມື້ກະໄດ້ ບາງມື້ກະໄດ້ກິນ ບາງມື້ກະບໍ່ໄດ້ກິນ. ປັດຈຸບັນນີ້ກະແມ່ນໄດ້ເຮັດຊອກເກັບຢາງພລາສຕິກ ຊອກເຄື່ອງເກົ່າຂາຍ ເກັບຕຸກ ເກັບກະຕຸກຂາຍ ເປັນແບບ ຕິດໜີ້ແນວກິນມາກິນຊະ ມັນກະລາຍໄດ້ມັນກະມີຢູ່ທາງດຽວເດ້. ເປັນຄອບຄົວທີ່ໄດ້ຮັບທຶນການຊ່ວຍເຫຼືອ ໄດ້ເປັນຈັກຫຍິບກັບຈັກແສ່ວເນາະ ມາ ເຮົາໄດ້ຈັກໂຕນີ້ມາເນາະ ໄດ້ຈັກຫຍິບມາ ທາງນີ້ກະຊິໄດ້ມີລາຍໄດ້ເພີ່ມຂຶ້ນ ເພີ່ມຂຶ້ນໄດ້ອີກດ້ານໜຶ່ງ ກະຊິໄດ້ຊ່ອຍກັນຫາທາງດ້ານນີ້ ຜົວກະໄປທາງນີ້ ເມຍກະໄດ້ດ້ານນີ້ ກະຮູ້ສຶກ ອີ່ຫຍັງ ຕອບມາ. ທີ່ຜ່ານມາຄອບຄົວກະຂາດໆເຂີນໆ ແລ້ວກະລາຍໄດ້ກະບໍ່ຄ່ອຍຫຼາຍ ພໍໄດ້ໃຊ້ໄດ້ຈ່າຍ ແຕ່ວ່າໄດ້ໂຕນີ້ມາ ຫວັງວ່າພໍຊິເປັນແບບວ່າຊ່ອຍເພີ່ມລາຍໄດ້ ແລ້ວກະແບບວ່າມີຄວາມຮູ້ຕື່ມອີກ ໃນການທີ່ພັດທະນາຊີວິດຕົວເອງຕໍ່ໄປນະ. ດ້ານການຮຽນຂອງເຂົາມັນກະດີເນາະ ເຂົາກະຕັ້ງໃຈຮຽນເນາະ ດ້ານການຮຽນກະ ເຂົາບໍ່ຢາກໃຫ້ເຂົາຖິ້ມ ເຂົາກະມີຄວາມຫວັງຢາກຈະຮຽນເນາະ. ອະນາຄົດຂອງລູກກະຢາກໃຫ້ດີກວ່ານີ້ ຢາກໃຫ້ມີຊີວິດທີ່ດີກວ່າພໍ່ກັບແມ່ເນາະ ພໍ່ກັບແມ່ກະຊີວິດກະຄືຈັ່ງຊີ້.